ອ້ ນ້ຳໃສຂະໜາດ. ແມ່ນຄືນ້ຳນະ. ໃສຂະໜາດນະ. ງາມຂະໜາດ. ຕາຍຢູ່ແລ້ວ ງາມຫຼາຍ ງາມຫຼາຍ. ມັດໄດ້ໄໝແພງ? ໄຟໂຊລາເອົາມາໃສ່ດຳນ້ຳເດ້. ສຸດຍອດເລີຍ. ມັນຄືອັນນ່າ ຖ້ຳນັ້ນນະ ຜ່ານມາແລ້ວຄືນເລີຍ ຖ້ຳມັນ. ຕື່ມລົງໄປໃກ້ໆດູ. ຖ້ຳນີ້ໄດ້ຢູ່ລຸ່ມນີ້. ໂອ້ ເຮົາຊິ ໂອ້ ໄປອີກໄດ້ ໄປອີກໄດ້ ອີກທີໜຶ່ງ. ນີ້ແຫຼະ ນີ້ເປັນຖ້ຳນີ້ ຢູ່ລຸ່ມນີ້ແຫຼະ ງູລົງໄປ. ເບິ່ງນີ້. ອັນນັ້ນເຂົ້າໄປສຳຫຼວດຖ້ຳຢູ່ດ້ານໃນ ເບິ່ງຈາກດ້ານນອກຄືແບບບໍ່ມີຫຍັງເນາະ ເພາະວ່າຕາມການເລົ່າຂານຂອງຊາວບ້ານນັ້ນແມ່ນ ຖ້ຳຢູ່ດ້ານໃນນີ້ເປັນຖ້ຳທີ່ນ້ຳໄຫຼເຂົ້າໄປເນາະ ແຕ່ເຮົາໄປເບິ່ງຕາມຕົວຈິງ ເຮົາກໍບໍ່ຮູ້ວ່ານ້ຳໄຫຼເຂົ້າໄປ ຫຼື ນ້ຳອອກມາ ແຕ່ວ່າພາບລວມທາງດ້ານໃນກໍຄືເປັນໂຖງ ແລ້ວກໍເປັນອຸໂມງນ້ຳເຂົ້າໄປ ແລ້ວກໍນ້ຳທາງດ້ານໃນຫັ້ນໃສ. ຈຸດເດັ່ນຂອງຖ້ຳຕົວນີ້ກໍຄືນ້ຳໃສ ນ້ຳໃສ ແລ້ວກໍອັນນ່າ ເພດານຂອງຖ້ຳແມ່ນງາມ. ໃນຫັ້ນມັນຍັງມີນົກທີ່ອາໄສຢູ່ໃນຫັ້ນ ມີເຈຍກັບນົກແອ່ນ ແລະ ນ້ຳຝາເພດານຖ້ຳ ມັນຊິມີຢູ່ສອງຈຸດທີ່ເປັນອັນນ່າ ເປັນຄືກັບອັນນ່າ ແຜ່ນຄຳນີ້ນະ ຄຳຍ້ອຍຊີ້ນະ ຫຼືວ່າເປັນຄືຫີນຍ້ອຍນະ ແຕ່ວ່າມັນເປັນສີທອງ. ຕົວນີ້ງາມ ມີສອງຈຸດນີ້ທີ່ງາມ ກໍຄືໜຶ່ງ ນ້ຳງາມ ສອງກໍຄືຝາຖ້ຳງາມ. ແລ້ວ ບ່ອນສຸດຖ້ຳຫັ້ນ ມັນຈະມີເປັນຖ້ຳໃຕ້ນ້ຳອີກລົງໄປ ເຊິ່ງທີມງານເຮົາຍັງບໍ່ສາມາດລົງໄປສຳຫຼວດໄດ້ ເພາະວ່າກຽມອຸປະກອນມາບໍ່ທັນຄົບ. ດຽວເທື່ອຕໍ່ໄປຊິເຂົ້າໄປສຳຫຼວດຕໍ່. ຕິດຕາມ.